ບ້ານລາໄລ ຕົວມາໄວລາຣາເປັນທຸກປີຢູ່. ສະບາຍດີອຳ ອີມາສະບາຍດີ ສະບາຍດີ ບັນຊວຍ ລ້ຽງເປັດ ລ້ຽງໄກ່ ລ້ຽງແບ້ ລ້ຽງແພະ ອີຫຍັງ ຢາ ນີ້ ຢາເຮີເນາະ ອ້າວ ໂອ້ ອັນຄິດເລີຍສຸດອາວແກ ຢາ ສອງຄອບຄົວທີ່ເຮົາເຫັນຢູ່ນີ້. ເອົາ ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ຕອນນີ້ຄົມກັບມາແຕ່ປ່າແລ້ວ ແລ້ວກະເດີນທາງຜູ້ດຽວແຫຼະ ເນື່ອງຈາກວ່າທີມງານເພິ່ນກະບໍ່ວ່າງແດ່ ແລ້ວກະທີມງານເພິ່ນກະເມື່ອຍແດ່ ກັບມາແຕ່ປ່າແລ້ວ. ພໍດີມື້ນີ້ຄົມກໍເລີຍຢາກເລາະຊົນນະບົດໃຫ້ທຸກຄົນໄດ້ຮັບຊົມເນາະ ກະສອງສາມມື້ແລ້ວເຮົາບໍ່ໄດ້ເຫັນເຂດຊົນນະບົດ. ແຕ່ຕອນນີ້ຄົມກໍມີຂອງຝາກຂອງຕ້ອນໄປເຂດຊົນນະບົດທຸກຄົນ ກໍຊິມີເຂົ້າໜົມເຮົາຊື້ມາແຕ່ເມືອງເດ້ ນີ້ເຮົາຊື້ຢູ່ຮ້ານເອື້ອຍເພິ່ນຢູ່ນີ້ ກໍບໍ່ພໍເທົ່າໃດກີບເນາະ ກໍປະມານ 80 ພັນໝົດນີ້ 80 ພັນກີບ. ບັດນີ້ຄົມວ່າ ໂອ້ ລົດໃຫຍ່ຫຼາຍເນາະ ບັດນີ້ຄົມວ່າຈະໄປແຈກຈ່າຍໃຫ້ນ້ອງໆເພິ່ນເຂດຊົນນະບົດພຸ້ນແຫຼະທຸກຄົນເນາະ. ບໍ່ວ່າເຮົາຈະໄປບ້ານໃດກໍແລ້ວແຕ່ ແຕ່ວ່າມື້ນີ້ຄົມຈະມີເປົ້າໝາຍບ້ານໜຶ່ງທີ່ຈະໄປ ກໍຄືບ້ານລະເຣາະເນາະ ຈະເປັນບ້ານທີ່ເກົ່າແກ່ ແລ້ວກໍບ້ານຄົມເຄີຍໄປເນາະ. ອ້າວ ມື້ນີ້ກໍລຸຍດຽວໄດ໋ເນາະ ໄປຄົນດຽວທຸກຄົນ. ໂອ້ ອັນຕະລາຍ ນີ້ ອັນຕະລາຍແຮງເນາະ ເຂດນີ້ລົດນີ້. ພໍດີຄົມລຸຍຜູ້ດຽວເລີຍ ໄປພົບເຂດຊົນນະບົດເລີຍທຸກຄົນ. ຄົມຈະຈ່າຍເຂົ້າໜົມໃຫ້ນ້ອງໆເພິ່ນເນາະ. ເສັ້ນທາງທຸກຄົນເອີຍ ໂອ້ ແຕ່ກໍໄປໄດ້ຢູ່ເນາະ ນີ້ ສະບາຍ ສະບາຍຢູ່. ໂອ້ ທາງໜ້າມີຄົນກຳລັງມາແຕ່ໄຮ່ ມາແຕ່ສວນ. ອຶບ ອຶບ ເລີຍ. ແລ້ວມາຫຍັງໂຈ? ປິກະລອງ ປິກະລອງ. ເຂົາມາແຕ່ກົ້ນມັນທຸກຄົນ. ໂອ້ ນີ້ວິຖີຊີວິດຊາວບ້ານ. ເພິ່ນໄປກ່ອນເນາະ ເຮົາບໍ່ໄດ້ເອົາຂະໜົມໃຫ້ເພິ່ນ. ເອົາ ໄປ ລຸຍດຽວນີ້ນີ້ແຫຼະ. ປ້າ ເສັ້ນທາງທີ່ນີ້ ຖ້າວ່າຝົນຕົກນີ້ຍາກເລີຍເດ້. ເອົາ ຜູ້ດຽວ ບໍ່ເປັນຫຍັງດອກ. ນີ້ ປຶບ ຕ້ອງຄ່ອຍໆ ທຸກຄົນເອີຍ. ໝູ່ບ້ານນີ້ ແຕ່ບ້ານເຂົາເຈົ້າໄປຫາເມືອງກະໄດ້ຢູ່ບໍ່ເດ້ 10 ຫຼັກ ຫຼືວ່າກາຍ ຫຼືວ່າບໍ່ເຖິງ ຄົມກໍບໍ່ຮູ້ຄືກັນ. ຫ້ວຍໂຕນີ້ບໍ່ມີຂົວເນາະ ຖ້າວ່າຝົນຕົກໜັກກະໄປບໍ່ໄດ້ຄືກັນ. ນີ້ ປຶບ ປຶບ ຖ້າວ່າຝົນຕົກນີ້ ຫ້ວຍໂຕນີ້ນີ້ ຊາວບ້ານເພິ່ນຂ້າມຍາກ. ໂອ້ ໂອ້ຍ ໄປຜູ້ດຽວຊ້ຳທາງນີ້ ເອົາເລີຍ. ອຶບ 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 ໂອ້ ຂຶ້ນ ຂຶ້ນ ອຶບ ໂອ້ຍ ເຫັນເຂົາເຈົ້າຂີ່ລົດຈັກຢູ່. ບາງບ່ອນເນາະ ທີ່ວ່າບໍ່ມີສັນຍານ ໄຟຟ້ານີ້ເພິ່ນບໍ່ມີເລີຍເດ້. ໂອ້ ໂຕ ຍາກສ່ຳໃດກໍໄປເຖິງເນາະ ໃຫ້ພີ່ນ້ອງໄດ້ຮັບຊົມ. ອຶບ ອ້າວ ຊາວບ້ານເຂົາ ອຶບ ອຶບ ຍາມນີ້ຈະເປັນຍາມເດືອນ 4 ເດ້ ຮ້ອນ ເດືອນ 4 ຂະໜາດອາກາດຮ້ອນ ແຕ່ວ່າເຮົາສັງເກດເຫັນໄດ້ວ່າຕົ້ນໄມ້ ແລ້ວກໍໃບຫຍ້າຢູ່ພື້ນນີ້ຂຽວເນາະ ຖ້າເດືອນ 4 ໄດ໋. ແຕ່ວ່າບາງບ່ອນນີ້ ຍາມເດືອນນີ້ນີ້ແຫ້ງແລ້ງໄດ໋. ແຕ່ວ່າເຂດນີ້ເປັນເດືອນ 4 ຢູ່. ໂອ້ ສຸດຍອດ ທຳມະຊາດ. ໂອ້ ເຮົາຕ້ອງຖ້າກັນ ເພາະວ່າເສັ້ນທາງມັນແຄບ. ຖ້າວ່າເຮົາບໍ່ຫຼີກກັນ ເຮົາບໍ່ຖ້າທາງ ເຮົາບໍ່ປ່ອຍທາງນີ້ ໂອກາດຈະຊົນກັນໄດ້ເດ້. ໂອ້ຍ ເມື່ອຍຫຼາຍທຸກຄົນ. ນີ້ ຜະຈົນໄພຜູ້ດຽວນະ. ດີທີ່ຄົມວ່າເອົາແນວຕິດກ້ອງໃສ່ໝວກເນາະ. ຖ້າບໍ່ ທຸກຄົນກໍຊິບໍ່ໄດ້ເຫັນເສັ້ນທາງວ່າຍາກສ່ຳໃດເນາະ ແລ້ວກໍໄກສ່ຳໃດ. ກໍຍັງອີກບໍ່ໄກທຸກຄົນ ບ້ານເຂົາ ເຂົ້າໄປໃນໜ້ອຍໜຶ່ງເນາະ. ເພື່ອຈຸດປະສົງມື້ນີ້ກໍຄົມຈະເອົາເຂົ້າໜົມນ້ອຍໆນີ້ຈາກຄົມເອງ ແລ້ວກະຊິໄປແຈກຈ່າຍໃຫ້ນ້ອງໆ ບໍ່ແມ່ນນັກຮຽນ ຫຼືວ່ານັກຮຽນ ໜ້າຈະມີ ແຕ່ວ່າຊ່ວງນີ້ຈະ ເຂົາເຈົ້າຢຸດພັກບໍ ຫຼືວ່າແນວໃດເນາະ. ຊິໄປແຈກຈ່າຍໃຫ້ນ້ອງໆເພິ່ນຢູ່ບ້ານພຸ້ນ ເດັກນ້ອຍ. ຖ້າວ່າເຂົາເຈົ້າບໍ່ຢ້ານ ຖ້າວ່າຜູ້ທີ່ຢ້ານກໍອົດກິນໄດ້ບາດນີ້. ຄວາມໝາຍກໍຄືຖ້າເຫັນເຮົາແລ້ວກໍປົບໄປເລີຍ ກໍຊິບໍ່ໄດ້ກິນຂະໜົມ. ແຕ່ວ່າຜູ້ທີ່ບໍ່ຢ້ານເຫັນເຮົາກໍ ເວລາເຮົາເອີ້ນກໍມາ ກໍຈະໄດ້ກິນຂະໜົມປະມານນີ້. ໂອເຄ ເຮົາເດີນທາງໄປກ່ອນທຸກຄົນເນາະ. ເຮົາເຫັນບ້ານເຂົາເຈົ້າຢູ່ນີ້ທຸກຄົນ ມີໝູ່ບ້ານເຂົາຢູ່ນີ້ເນາະ. ດຽວເຂົ້າໄປເບິ່ງ ຖ້າມີເດັກນ້ອຍເຮົາກໍຊິແຈກຢາຍຂະໜົມເນາະ ຢາຍຂະໜົມໃຫ້ເດັກນ້ອຍກ່ອນ. ເຂົາຄືຊິບໍ່ຢ້ານເນາະ ເພາະວ່າເປັນພາສາດຽວກັນ ເຂົາຊິເຂົ້າໃຈເຮົາ. ຖ້າເປັນຄົນລາວລຸ່ມເຂົາເຈົ້າຊິຢ້ານແດ່. ເອີ ນີ້ເຮືອນຊານບ້ານແປດເພິ່ນ ມີແຕ່ຫຼັງດຽວອະ. ມີແຕ່ຫຼັງດຽວ ບໍ່ເຫັນຄົນ ເຫັນແຕ່ລົດຈັກເຂົາ. ໂອ້ ອັນນີ້ຈະເປັນໄມ້ຢາງບົງເດ້ ສວນເພິ່ນສຸດຍອດທຸກຄົນ. ບໍ່ເຫັນເພິ່ນເນາະ. ໂອເຄ ກັບໄປກ່ອນ. ໂອ້ ຢູ່ກາງປ່າເນາະ. ນີ້ ອັນນີ້ຈະເປັນແສງເກັບເຂົ້າ ຫຼືວ່າເລົ້າເຂົ້ານັ້ນເອງ. ສະບາຍດີ. ໂອ້ ແຕ່ມາໂຈ ອໍ ບໍ່ຕຶກຕິເຣຍ. ໂອ້ ຊາວບ້ານເພິ່ນມາແຕ່ເບິ່ງຄວາຍເນາະ. ອໍ ຢູ່ຢອງແຄ່ແວລງຕົວກິໂຈ ຢອງ. ອໍ ກອງ ເຮົາຖາມວ່າບ້ານຍັງໄກທຸກຄົນ ເພິ່ນວ່າຍັງໄກເດ້. ກໍເສຍຫຼັກ ບົນບໍ່ຫຼັກ ແວລ ງາແວລເລີຍໝົດຕົວກິ ເກມໃຫ້ເສຍຫຼັກເກ ນອນໆ ດອງເກ ເກ. ອໍ ສະແດງວ່າບໍ່ໄກ. ໂອເຄ ໂອເຄ ໂອເຄ. ເອົາ ຂອບອົກຂອບໃຈເດີ. ເກັບປຸບເລີຍ ກິນເນາະ ບັນຊວນ ເອົາ ບັນຊວນແປວ່າສະບາຍດີ ໂຊກດີທີ່ໄດ້ພົບກັນ. ຈະເປັນຕອນທ່ຽງ ຍາມເຂົາເຈົ້າໄປເບິ່ງງົວເບິ່ງຄວາຍ. ເອີ ໂອ້ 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 ແລະ ເສັ້ນທາງໄປຜິດຊີວິດປ່ຽນທຸກຄົນ. ອຶບ ອຶບ ໄປຜູ້ດຽວ. ອໍ ໜ້າຈະເປັນ ຫຼືວ່າຢູ່ນີ້ບໍ່ບ້ານເຂົາ? ແມ່ນແຫຼະ. ບ້ານຍັງອີກບ້ານໜຶ່ງທີ່ໄປຂ້າງໃນ. ເຂົ້າໄປກ່ອນເນາະ ໄປແຈກຈ່າຍເຂົ້າໜົມໃຫ້ເພິ່ນກ່ອນ. ໂອ້ຍ ເດີ່ນຫຍ້າເດີ່ນອີ່ຫຍັງຕ່າງໆ. ນີ້ ໂອ້ ສຸດຍອດ. ຄອບຄົວໜຶ່ງ ສອງຄອບຄົວທີ່ເຮົາເຫັນຢູ່ນີ້. ໂອ້ ປະມານນີ້ເດ້. ໂອ້ ເຫັນບໍ່ ບັນຊວນ ສະບາຍດີ. ຈອດລົດກາງແດດວະ. ໂອ້ ຈອດຢູ່ຮົ່ມກ່ອນເນາະທຸກຄົນເນາະ. ດຽວຊິ ແຍກຍ້າຍຂະໜົມໃຫ້ນ້ອງໆເພິ່ນກ່ອນ. ປຶບ ໂອເຄ ນ້ອງເພິ່ນມາແລ້ວ. ເອົາ ບາດນີ້ເຮົາວ່າຊິຈ່າຍຂະໜົມໃຫ້ເດັກນ້ອຍເພິ່ນກ່ອນເດີທຸກຄົນເດີ. ເພິ່ນຄິດວ່າເຮົາມາຂາຍເຄື່ອງ ແຕ່ວ່າເຮົາບໍ່ແມ່ນມາຂາຍເຄື່ອງ ມາຫຼິ້ນບ້ານເພິ່ນ ແລ້ວກໍມີຂອງຝາກຂອງຕ້ອນເລັກໆນ້ອຍໆ ຈາກໃຈຄົມເຜົ່າກະໂດ. ນີ້ ເອົາເດີ ເຈ້ຍແກ້ວເດີ. ນີ້ ໂອ້ ເພິ່ນດີໃຈເດ້. ແວລມອແຫນ ແວລລະ ລະໄລ ອໍ ຕະໝໍລະໄລກໍຕະໂນຊະນ້ອຍ. ບ້ານລະໄລ ຕະໝໍແວລລະເຣາະທຸກເກຢູ່. ເຮົາຖາມວ່າເພິ່ນເປັນບ້ານຫຍັງ ເພິ່ນວ່າບ້ານລະໄລ ແລງກົງ. ເອົາ ເອົາ ໂມນະໂມກ້ອຍເນີ ເພາະວ່າໂຍລອີມອດນີ້ຫາແວລງ່າຍ ເພາະວ່າຊິໃສ່ ເພາະວ່າຊິເອົາໃຫ້ນ້ອງໆເພິ່ນຄົນລະກ້ອນ ຄົນລະກ້ອນ ເນື່ອງຈາກວ່າ ຄົນລະຖົງນ້ອຍ ເນື່ອງຈາກວ່າເຮົາຕ້ອງເຂົ້າໄປຂ້າງໃນອີກຍັງຫຼາຍຄົນ. ອ້າວ ເຈົ້າ ນີ້ ເຈົ້າ ເຮີ້ເນາະ. ອ້າວ ໂອ້ ອັນທີ່ລະສຶກອ້າວແກ ເຈົ້າ. ໂອ້ ເດັກນ້ອຍບໍ່ໃສ່ເສື້ອ ເຈົ້າ ໄມ້ລະລຸງລຸງອະເຕາະເອີຍເນາະ. ເອົາເນາະ ມານາງ ນາງ ຊິເປັນຜູ້ຍິງເດ້ ຢູ່ເບື້ອງຂວາມືຄົມເຜົ່າກະໂດ. ອ້າວ ເຮີ້ ໄດ້ອີກອັນລອຍ. ເຈົ້າ ຊິມາຊະຊາຍລະມາຈ້າ ເຈົ້າ. ຂອບໃຈຫຼາຍໆເນາະ. ເທົ່າແລ້ວມາ ເຈົ້າ ເຮີ້. ເກີໄກ່ກຸນກັບອາຊຽນຕັນ ເຈົ້າ ຈ່າຍແລ້ວ ເຮີ້. ຕົວມາລະ ຂອບໃຈຫຼາຍ ໆ ນີ້ ຂອບອົກຂອບໃຈ ນີ້ ໂຍ ຄົມເຕີຍເນາະ ແກແມ່ ມາ ອໍ ຊື່ຄົມຄືກັນ ຊື່ຄືກັນເລີຍ ອ້າຍນ້ອງແລ້ວ ຊື່ຄືກັນເລີຍນີ້. ເພິ່ນດີໃຈເນາະ ທີ່ວ່າເຮົາມາ. ເຈົ້າ ຕົວມາ ຄົມຕະຕຸ ຄົມຕະມຸລະ ຕົວມາອັນ ເພິ່ນຍັງໃສ່ເສື້ອກ່ອນ ໃຫ້ເພິ່ນໃສ່ເສື້ອກ່ອນ ເພາະວ່າເດັກນ້ອຍເຂົາເຈົ້າບໍ່ໃສ່ໂສ້ງ ບໍ່ໃສ່ເສື້ອເດ້. ຖືວ່າບ້ານເພິ່ນນີ້ ຫຼືວ່າເຮືອນເພິ່ນນີ້ ບໍ່ມີໄຟ ເພິ່ນຊິໃຊ້ເປັນແຜ່ນແສງໂຊລາເຊວນີ້. ໂອ້ ນົກອີແວນລັງສູ້ກຳ ໂອ້ ສູ້ນີ້ຈະເປັນແບບຖຽງນາ ຖຽງໄຮ່ຖຽງນາ. ໂອ້ ສູ້ອີຕາຍນາເລີຍ ໄປໄດ້ລະມາຕະດອນຄຳ. ໂອ້ ຈະເປັນຖຽງໄຮ່ຖຽງນາຂອງຊາວບ້ານເພິ່ນ. ໃສລະ ຜູ້ວ່າຊິລົງມາເອົາຂະໜົມ ຕົວມາແຕ່ອັນນັ້ນຕົງຈາກແກ້ວເດີ ບໍ່ເຫັນເນາະ. ປານວ່າຂາຍເຄື່ອງຖືໃນແນວນີ້ທຸກຄົນ ແຕ່ວ່າເຮົາບໍ່ໄດ້ຂາຍເດ້ເນາະ ເອົາໃຫ້ຟຣີໆເລີຍ. ເອົາ ເທື່ອໜ້າ ເທື່ອໃນເຮົາມາ ເຮົາຊິຊື້ຫຼາຍກວ່ານີ້. ນີ້ ເຮືອນຊານບ້ານແປ້ນເພິ່ນນີ້ ແຕ່ວ່າມຸງດ້ວຍຫຍ້າເນາະ. ເພິ່ນຊິໃຊ້ຊີວິດ ໄປສວນໄປນາໄປໄຮ່ ນອນຢູ່ນີ້ເລີຍ. ຖ້າວ່າມີວຽກຈຳເປັນ ເພິ່ນເມືອບ້ານພຸ້ນລະ. ຖ້າວ່າວຽກອັນບໍ່ຈຳເປັນ ຕົວຢ່າງວ່າ ມີງານດອງບໍ່ ງານອີ່ຫຍັງບໍ່ ຖ້າບໍ່ຈຳເປັນເພິ່ນກໍຊິບໍ່ເມືອ ຖ້າວ່າຈຳເປັນເພິ່ນຈຶ່ງເມືອ ຖ້າເຈັບເປັນເພິ່ນຈຶ່ງເມືອເດ້ ເມືອບ້ານພຸ້ນ. ຢ່າ ເຮີ້ ຢ່າໄປຢ່ອນອັນເຮີ້. ອ້າວ ຍັງເດັກນ້ອຍໆ ວ່າເລີຍ. ເຮົາເຮັດແບບຄືຄົນຫວຽດມາຂາຍເຄື່ອງໄປແຕ່ລະເຮືອນແນວນີ້ ຈັບ ພໍໄດ້ກິນຂະໜົມນຳເນາະ. ທີ່ຜ່ານມາເຮົາກະໄປແຕ່ລະທີ່ແຕ່ລະບ່ອນ ເຮົາກະບໍ່ເຄີຍເຮັດແບບນີ້ເນາະ ກະເນື່ອງຈາກວ່າລາຍຮັບຂອງເຮົາມັນບໍ່ມີນະທຸກຄົນ. ຕອນນີ້ກະບໍ່ແມ່ນວ່າເຮົາມີ ກະໄດ້ເລັກໆນ້ອຍໆຈາກໃຈຈາກຄອບຄົວ ກະຊິຝາກຕ້ອນໃຫ້ຊາວບ້ານເພິ່ນເນາະ ກະບໍ່ພໍເທົ່າໃດກີບ. ທຸກຄົນກະຊິວ່າ ໂອ້ຍ ຂະໜົມແຄ່ 2-3 ພັນ ກະ 2-3 ພັນກີບກະບໍ່ຊື້. ກະເຮົາຕ້ອງເຂົ້າໃຈ ຍາມນີ້ກະຍາມວິກິດທີ່ວ່ານ້ຳມັນລົດມັນແພງແດ່ ແລ້ວເຮົາໄປໄກເນາະ ປະມານນີ້. ສະບາຍດີອຳ ມາສະບາຍດີ ສະບາຍດີ ບັນຊວຍ ມາຕະບໍ່ບົນມາ ບົນນະມາ ກໍມາ ເອຕິນະ ຈາແກ້ວກິນລະ ຈະຊາຍຖອຍ ຂອບໃຈເດີ ຂອບໃຈ ຂອບໃຈ ເຮົາວ່າບໍ່ຕ້ອງຕິເດ້ ມາຊ່ວຍແບບນີ້ ເຮົາກໍເອົາຂະໜົມໃຫ້ເພິ່ນເລີຍ. ເສນາ ອັດຕຸດຸງເສນາ ຄືມັນນະ ຄື ອໍ ຢູ່ຄົນດຽວເນາະ. ແມ່ໄດ້ໄປໃສແມ່? ແມ່ຕາຍແລ້ວ. ໂອ້ ແມ່ເສຍແລ້ວ. ລູກຫຼານເດ້? ລູກຫຼານຍັງຢູ່. ອໍ ເພິ່ນກໍຢູ່ນີ້ບໍ່ ລູກຫຼານ? ຢູ່ໃນບ້ານ. ອໍ ຢູ່ບ້ານໃນພຸ້ນ. ພໍ່ ພໍ່ມາເຮັດນາ ແລ້ວກໍມານອນຢູ່ຖຽງນີ້ເລີຍບໍ່? ເຈົ້າ ເຈົ້າ. ໂອ້ ໃຊ້ຊີວິດຜູ້ດຽວເລີຍ ເຮັດຢູ່ຄົວກິນຜູ້ດຽວເລີຍ. ເຈົ້າ. ໂອ້ ເຮັດຫຍັງລະກິນຕອນທ່ຽງນີ້ ເຮັດຫຍັງລະ? ບໍ່ມີຫຍັງແຫຼະ. ກິນຜັກກິນຫຍ້າເນາະ ເນາະ ຕາມທຳມະຊາດ. ແມ່ນໆໆ. ໂອ້ ສຽງນົກ ນີ້ ນົກກົດ ຢູ່ອ້ອມຮອບທຳມະຊາດ ກໍໄດ້ຍິນສຽງທຳມະຊາດ ໄດ້ຍິນສຽງນ້ຳໄຫຼ ໄດ້ຍິນສຽງລົມ ສຽງນົກຈັ່ງຊີ້ຮ້ອງ. ຖ້າວ່າຢູ່ໄກເມືອງກໍໄດ້ຍິນແຕ່ສຽງລົດແບບແລ່ນໄປແລ່ນມາ. ໂອ້ ຍຸງ ຍຸງເນາະ ເພາະວ່າເມືອງເຮົາກໍລົດຫຼາຍອີ່ຫຼີທຸກຄົນ ຈະເປັນລົດບໍລິສັດເນາະ ຄົນໄປຄົນມາ ໄປໆມາໆ ແຄ່ນັ້ນກໍເລີຍມັນຍຸງທຸກຄົນ ປະມານນີ້ເດ້. Chỉ có mò cái anh nhị đúng hẹn nó đúng mày nó chỉ có mò vậy. ແປກໍມາ ເຮົາຖາມວ່າເຮືອນໂຕນີ້ປະມານຈັກປີແຫຼະ? 3 ປີທີ່ເພິ່ນເຮັດນີ້. ໂອ້ ອັນນີ້ຄືເຮືອນດັ້ງເດີມ ເຮືອນສະໄໝບູຮານ ບູຮານເລີຍເດ້ເນາະ. ບູຮານແຕ່ກີ້ເຂົາເຈົ້າຊິເຮັດແບບນີ້ ແຕ່ວ່າປັດຈຸບັນນີ້ເພິ່ນອະນຸລັກໄວ້ ເພິ່ນເຮັດເນາະ. ຖາມວ່າໃສ່ສັງກະສີ ໃສ່ກະເບື້ອງໄດ້ບໍ່? ເພິ່ນກໍໃສ່ໄດ້ເນາະ. ແລ້ວກໍອ້ອມແອ້ມດ້ວຍແປ້ນດ້ວຍຫຍັງກໍໄດ້ ແຕ່ວ່າອັນນີ້ຄືເອກະລັກຂອງພໍ່ແມ່ເນາະ ຍະຍໍພໍ່ແມ່ແຕ່ດັ້ງເດີມເນາະ ແລ້ວກໍຍັງມີໃຫ້ເຫັນ ໃຫ້ລູກໃຫ້ຫຼານໄດ້ເຫັນເກີດມາ. ນີ້ແຫຼະວິຖີຊີວິດຊົນເຜົ່າປະໂກະ ຊົນເຜົ່າກະໂດ ເຂດເມືອງສະໝວຍ ແຂວງສາລະວັນເນາະ. ຖ້າວ່າເປັນສະໄໝແຕ່ກີ້ ເຂົາເຈົ້າຊິບໍ່ໃສ່ຕະປູເດ້ ເຂົາເຈົ້າຊິມັດແບບໄມ້ຫວາຍ ແຕ່ວ່າຄູ່ມື້ນີ້ກໍມັນມີການພັດທະນາ ເພິ່ນກໍຊິໃສ່ຕະປູແບບງ່າຍໆ. ເຢັນອີ່ຫຼີທຸກຄົນເອີຍ ເຂົ້າໄປໃນນີ້ກຶບເລີຍ ເຢັນຄັກ. ແຕ່ວ່າຢູ່ຂ້າງນອກນີ້ກໍຊິຮ້ອນແດ່ຈັກໜ້ອຍເນາະ. ແຕ່ມີບາງຫຼັງນີ້ຄືເຮົາເຫັນນີ້ ເຂົາເຈົ້າຊິໃສ່ອັນກະເບື້ອງຢູ່. ເອົາ ກໍບໍ່ເປັນຫຍັງ ແລ້ວແຕ່ມັກເນາະ. ແຕ່ວ່າຖ້າເປັນຄົມນີ້ ຄົມມັກແບບນີ້ ເຢັນເດ້. ຝົນຕົກຝົນຮຳອີ່ຫຍັງກໍບໍ່ທະລຸບໍ່ສອດຂ້າງໃນ. ກິນເດີ ຜູ້ເລີບ ອາວາຍ. ເອົາ ຂອບອົກຂອບໃຈ. ເຮົາວ່າຊິເດີນໄປກ່ອນ. ເຈົ້າ ເຈົ້າ. ໂນເກ ຕິນ້ອງ ອັນນີ້ລັງດຸງໄງ. ໂອ້ ຕົວນີ້ຈະເປັນເລົ້າເຂົ້າ ຫຼືວ່າສ້າງເກັບເຂົ້ານັ້ນເອງ ຢູ່ທາງໜ້ານີ້. ສຳພໍບໍ່ເຫັນໄຟຟ້າ ເຂົາເຈົ້າໃສ່ ຈະເປັນຖຽງໄຮ່ຖຽງນາເພິ່ນທຸກຄົນ. ນີ້ ລຸຍຜູ້ດຽວມື້ນີ້ນະ. ຕົວນີ້ຈະເປັນສວນຜັກ ອັນຂອງພໍ່ເພິ່ນເກັບເນາະ. ຕົວນີ້ເຮືອນເພິ່ນຢູ່ນີ້ ນີ້ຜັກຫຍ້າເພິ່ນປູກໄວ້ຢູ່ນີ້ທຸກຄົນ. ເອົາ ເຮົາຊິເດີນໄປກ່ອນ. ລ້ຽງເປັດ ລ້ຽງໄກ່ ລ້ຽງແບ້ ລ້ຽງແພະອີ່ຫຍັງ. ຄືຄຳສຸພາສິດເພິ່ນມັກເວົ້າວ່າ ບໍ່ລ້ຽງເປັດແຕ່ລ້ຽງໄກ່ ບໍ່ເຮັດໄຮ່ເຮັດນາ ຕື່ນເຊົ້າມາກິນເຂົ້າກັບໄຂ່. ເຮົາບໍ່ລ້ຽງເປັດແຕ່ເຮົາລ້ຽງໄກ່ນັ້ນນີ້ເນາະ. ເຮົາບໍ່ເຮັດໄຮ່ແຕ່ເຮົາເຮັດນາທຸກຄົນ. ຄືທາງໜ້ານີ້ ເຮົາບໍ່ເຮັດໄຮ່ແຕ່ວ່າເຮົາເຮັດນາ. ເມື່ອເຮົາຕື່ນເຊົ້າມາ ເຮົາຊິກິນເຂົ້າກັບໄຂ່ເນາະ. ບາງຄົນກໍວ່າ ເອົ້າ ເຮົາບໍ່ເຮັດໄຮ່ ເຮົາກິນເຂົ້າແນວໃດ? ເຮົາບໍ່ລ້ຽງເປັດ ເຮົາຊິໄດ້ກິນໄຂ່ແນວໃດ? ຄືເຮົາລ້ຽງໄກ່ນັ້ນແຫຼະ. ເອົາ ປະມານນີ້ເດີທຸກຄົນເດີ. ເຮົາຈະໄດ້ເດີນທາງໄປບ້ານຂ້າງໜ້າກ່ອນ ແລ້ວເຮົາກໍມີຂະໜົມເລັກໆນ້ອຍໆ ຕອນນີ້ຍັງຢູ່ ກໍຊິໄປແຈກຈ່າຍໃຫ້ນ້ອງໆເຂົາຢູ່ພຸ້ນ ເຂົ້າໄປຂ້າງໃນພຸ້ນລະ. ຫຼັງຈາກນັ້ນເຮົາກໍຊິໄດ້ເດີນກັບ. ໃນຄລິບນີ້ກໍບໍ່ມີຫຍັງຫຼາກຫຼາຍເດີທຸກຄົນເນາະ. ເຮົາໄດ້ເຫັນອ້ອມຮອບໃນໝູ່ບ້ານເພິ່ນ ນີ້ກໍຊິມີໜອງສະ ແລ້ວກໍມີນ້ຳໄຫຼສະດວກສະບາຍ. ອັນນີ້ຄືວິຖີຊີວິດຊາວບ້ານລະໄລເດ້. ບ້ານນີ້ຂຶ້ນກັບບ້ານລະໄລ ເມືອງສະໝວຍ ແຂວງສາລະວັນ. ຖ້າວ່າບ້ານໃຫຍ່ເພິ່ນຕ້ອງເຂົ້າໄປໃນພຸ້ນແຫຼະ ກໍຫຼາຍຄອບຄົວເຕີບ. ອັນນີ້ກໍສອງສາມຄອບຄົວທີ່ຄົມໄປຕາມທາງ ແລ້ວກໍເຫັນ ໂອ້ ຄືມີເຮືອນຊານບ້ານແປ້ນເພິ່ນຢູ່ແຄມທາງແບບກາງປ່າ. ຄົມກໍເລີຍແວະ ແລ້ວກໍເລີຍເອົາຂອງຝາກຂອງຕ້ອນເລັກໆນ້ອຍໆ ໄປຝາກໄປຕ້ອນນ້ອງໆເພິ່ນ ແລ້ວກໍເອື້ອຍປ້າເພິ່ນເນາະ ປະມານນີ້. ຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນເນາະ ການເດີນທາງຂອງຄົມ ແລະ ການຖ່າຍທຳຄົມຊົນເຜົ່າກະໂດ. ຫວັງວ່າຄລິບນີ້ມີປະໂຫຍດທຸກຄົນເນາະ ໄດ້ເບິ່ງໄດ້ເຫັນທຳມະຊາດທີ່ສວຍງາມເນາະ. ກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຄົມເຜົ່າກະໂດ. ຖ້າວ່າບໍ່ມັກກໍບໍ່ເປັນຫຍັງທຸກຄົນເນາະ. ກໍຂອບໃຈທຸກຄົນທີ່ໄດ້ເບິ່ງເຫັນເນາະ ແລະ ກໍຖ້າວ່າມີການຕິຊົມອັນໃດອັນໜຶ່ງ ກໍສາມາດຄອມເມັນ ຝາກບອກໄດ້ເນາະ ຄວາມຈະປ່ຽນແປງໃນການຖ່າຍທຳ. ໂອເຄທຸກຄົນ ເຮົາຈະມີອີກບັ້ນໜຶ່ງ ເຮົາຈະໄປຂ້າງໜ້າ ຕິດຕາມຕອນຕໍ່ໄປທຸກຄົນເນາະ. ສຳລັບໃນແລງມື້ນີ້ທີ່ທຸກຄົນໄດ້ເຫັນ ບາງທີກໍເຫັນຕອນແລງ ບາງທີກໍເຫັນຕອນທ່ຽງ ຄືປະມານນີ້ ບາງທີຕອນເຊົ້າ ຕອນກາງຄ່ຳກາງຄືນ ກໍຂໍໃຫ້ທຸກຄົນຢູ່ດີມີແຮງ ໄປໃສມາໃສໃຫ້ປອດໄພ ເດີນທາງປອດໄພເນາະ. ຂໍໃຫ້ທຸກຄົນຢູ່ດີມີແຮງ ພົບວິດີໂອຖັດໄປທຸກຄົນ.